ບົດທີ 6 Position ຫຼື ຕຳແໜ່ງ. ການທີ່ບໍ່ມີຕຳແໜ່ງດ້ານຍຸດທະສາດ ປຽບສະເໝືອນການຍິງປືນແບບປິດຕາ. ຕຳແໜ່ງ, ການຈັດຕຳແໜ່ງຂອງບໍລິສັດ ແມ່ນຖືກກຳນົດວ່າເປັນສະຖານທີ່ຂອງບໍລິສັດທີ່ຢູ່ໃນໃຈຂອງຜູ້ບໍລິໂພກ. ການຈັດຕຳແໜ່ງແມ່ນບ່ອນທີ່ຜູ້ບໍລິໂພກວາງຕຳແໜ່ງແບຣນຂອງເຈົ້າໃນຕະຫຼາດ. ການວາງຕຳແໜ່ງເປັນທາງເລືອກທາງຍຸດທະສາດທີ່ພະຍາຍາມໃຫ້ແບຣນມີການດຶງດູດ, ຕົ້ນສະບັບທີ່ແຕກຕ່າງ ແລະ ຕຳແໜ່ງທີ່ໜ້າເຊື່ອຖືພາຍໃນຕະຫຼາດ ແລະ ຢູ່ໃນຈິດໃຈຂອງລູກຄ້າ. ນີ້ເອີ້ນວ່າສາມຫຼ່ຽມຕຳແໜ່ງ. ການວາງຕຳແໜ່ງທຽບກັບການຊອກຫາເສັ້ນໃຍສີແດງທີ່ຊ່ວຍໃຫ້ເຈົ້າສາມາດໄຈ້ແຍກຄວາມແຕກຕ່າງໃນແບບທີ່ຊັດເຈນ, ເປັນຕົ້ນສະບັບ ແລະ ສ້າງແຮງຈູງໃຈ. ແມ່ນເພື່ອໃຫ້ແບຣນມີບຸກຄະລິກະພາບທີ່ເປັນເອກະລັກ ແລະ ໜ້າດຶງດູດໃຈໃນຂະແໜງການຕະຫຼາດທີ່ເຈົ້າໄດ້ລະບຸໄວ້. ຕົວຢ່າງ, ຖ້າເຈົ້າຈັດຕຳແໜ່ງຕົວເອງໃຫ້ຢູ່ໃນຂະແໜງການຜະລິດຕະພັນຝີມືຫັດຖະກຳ, ເຈົ້າສາມາດວາງຕຳແໜ່ງຜະລິດຕະພັນຂອງເຈົ້າໃຫ້ເປັນຂອງແທ້, ເຊື່ອມໂຍງກັບການເລົ່າເລື່ອງ ຫຼື ສິ່ງທີ່ພິເສດ, ເຊັ່ນວ່າ ການຜະລິດດ້ວຍມື ຫຼື ຈັນຍາບັນທີ່ກ່ຽວພັນກັບການກະທຳດ້ານມະນຸດສະທຳ ເປັນຕົ້ນ. ດັ່ງນັ້ນ, ເຈົ້າສາມາດວາງຕຳແໜ່ງຕົວເຈົ້າເອງຕາມມາດຕະຖານທີ່ມີຈຸດປະສົງ ຫຼື ທາງຈິດໃຈ. ນີ້ແມ່ນສິ່ງທີ່ຈະໃຫ້ຄວາມສອດຄ່ອງກັບການຕັດສິນໃຈທັງໝົດ. ເຈົ້າຕ້ອງລະວັງ cannibalization ທີ່ໝາຍເຖິງຜະລິດຕະພັນໃໝ່ມາທົດແທນທີ່ຜະລິດຕະພັນເກົ່າ ເກີດຂຶ້ນຈາກຜະລິດຕະພັນຂອງເຈົ້າ, ຊຶ່ງມັນຈະເກີດຂຶ້ນຈາກບັນຫາການວາງຕຳແໜ່ງ ຫຼື ຄວາມໃກ້ຊິດເກີນໄປລະຫວ່າງຜະລິດຕະພັນ. ບາງຜະລິດຕະພັນມີຜົນກະທົບ ຫຼື cannibal ນັ້ນໝາຍຄວາມວ່າການຂາຍທີ່ເພີ່ມຂຶ້ນຂອງຜະລິດຕະພັນພວກນີ້ເປັນອັນຕະລາຍສຳລັບຜະລິດຕະພັນອື່ນໆ. ຖ້າເຈົ້າຂາຍຜະລິດຕະພັນລຸ້ນໃໝ່ທີ່ມີປະສິດທິພາບຫຼາຍຂຶ້ນ, ກໍສາມາດທຳລາຍການຂາຍຜະລິດຕະພັນທີ່ມີຢູ່ແລ້ວ ແລະ ສ້າງການຈັດເກັບຂອງສິນຄ້າເກົ່າຈົນຫຼາຍເກີນໄປ. ເຖິງແນວໃດກໍຕາມ, ມັນອາດຈະເປັນນະໂຍບາຍເບື້ອງຕົ້ນ ເພື່ອເອົາຊະນະສ່ວນແບ່ງຕະຫຼາດຈາກຄູ່ແຂ່ງ ໂດຍເຮັດໃຫ້ຜະລິດຕະພັນຂອງພວກເຂົາລ້າສະໄໝ. ແມ້ລະຫວ່າງການຄົ້ນຄວ້າຕະຫຼາດຂອງເຈົ້າ, ເຈົ້າໄດ້ກຳນົດສິ່ງທີ່ສຳຄັນຕໍ່ຕະຫຼາດເປົ້າໝາຍຂອງເຈົ້າ. ເຈົ້າຈຳເປັນຕ້ອງວິເຄາະຕຳແໜ່ງຂອງຄູ່ແຂ່ງ ເພື່ອເຂົ້າໃຈວິທີການຕະຫຼາດເປົ້າໝາຍຂອງພວກເຂົາຮັບຮູ້ຜະລິດຕະພັນ ຫຼື ການບໍລິການຂອງພວກເຂົາ. ສິ່ງນີ້ກ່ຽວຂ້ອງກັບການກຳນົດກົດເກນທີ່ສຳຄັນຂອງລູກຄ້າ, ບໍ່ວ່າຈະເປັນລາຄາ, ຄຸນນະພາບ, ນະວັດຕະກຳ ແລະ ອື່ນໆ, ແລະ ການປະເມີນຈັດອັນດັບຄູ່ແຂ່ງແຕ່ລະຄົນ. ຂໍ້ມູນເຫຼົ່ານີ້ຈະຊ່ວຍໃຫ້ເຈົ້າກຳນົດ ຫຼື ປັບຍຸດທະສາດການວາງຕຳແໜ່ງຂອງຕົວເຈົ້າເອງ. ນີ້ແມ່ນຕົວຢ່າງຂອງແຜນທີ່ຕຳແໜ່ງທີ່ເຈົ້າສາມາດນຳໃຊ້ເປັນແມ່ແບບໃນເວລາທີ່ການອອກແບບຍຸດທະສາດການຈັດຕຳແໜ່ງທາງດ້ານຕະຫຼາດ, ລວມໄປຮອດການກຳນົດໂອກາດຕະຫຼາດໃໝ່ ຫຼື ຊ່ອງທາງການຕະຫຼາດ. ຍົກຕົວຢ່າງ, ໃນແຜນທີ່ການວາງຕຳແໜ່ງຕະຫຼາດນີ້, ພວກເຮົາສາມາດກວດພົບໂອກາດສຳລັບໜ່ວຍງານທີ່ປຶກສາ Image Hub. ເຮົາຈະເຫັນໄດ້ວ່າບໍ່ມີໜ່ວຍງານໃດທີ່ມີຕຳແໜ່ງຂອງການສະເໜີບໍລິການທີ່ມີຄຸນນະພາບສູງໃນລາຄາທີ່ເໝາະສົມ. ນີ້ແມ່ນຕົວຢ່າງຂອງແຜນທີ່ຕຳແໜ່ງທີ່ເຈົ້າສາມາດນຳໃຊ້ເປັນແມ່ແບບໃນເວລາທີ່ການອອກແບບ